ສະບາຍດີທຸກຄົນເນາະ ສະບາຍດີ FC ທຸກຄົນ. ມື້ນີ້ຈະພາທຸກຄົນໄປທ່ຽວວັດດອນຊິງຊູເນາະ. ມາເບິ່ງນຳກັນວ່າວັດດອນຊິງຊູຈະເປັນຈັ່ງໃດເນາະ. ມື້ນີ້ເດີນທາງກັບລຸງຫຼ້າ ຈະມາເບິ່ງວ່າຄ່າຂ້າມເຮືອເທົ່າໃດ ໄປວັດຈະເຫັນຫຍັງແດ່ເນາະ. ຝາກທຸກຄົນຕິດຕາມນຳກັນເດີ ພໍ້ກັນເດີທຸກຄົນເນາະ. ຕອນນີ້ທຸກຄົນ ເຮົາກໍຮອດທີ່ທ່າເຮືອຂ້າມດອນຊິງຊູແລ້ວເນາະ. ທ່າເຮືອຈະຕັ້ງຢູ່ຫຼັງວັດເກົ້າລ້ຽວເນາະ. ຂີ່ຂຶ້ນມາແຄມຂອງກໍຈະເປັນປະມານນີ້ນະທຸກຄົນເນາະ. ມີບ່ອນຝາກລົດຈັກ ບ່ອນຝາກລົດໃຫຍ່ເນາະ ແລ້ວກະຮ້ານຂາຍເຄື່ອງ ແລ້ວກະລົງໄປເນາະ ຈະໄປສູ່ວັດດອນຊິງຊູທຸກຄົນເນາະ. ນີ້ບັນຍາກາດບ່ອນຂາຍເຄື່ອງເນາະ ກ່ອນລົງເຮືອຈະມີດອກໄມ້ທູບທຽນຫຍັງຂາຍເນາະຢູ່ນີ້. ມີທູບນຳໂຊກ ມີສັງຄະທານຫຍັງຕ່າງໆ ທີ່ຈະເອົາໄປຖວາຍຢູ່ວັດດອນຊິງຊູເນາະ. ນີ້ມີເຈົ້າຖິ່ນພ້ອມ. ແມວ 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 ເນາະ. ດຽວເຮົາຖ້າໝູ່ເຮົາມາ ເຮົາກໍຈະໄປລົງທ່າເຮືອທາງລຸ່ມເນາະ ແລ້ວກໍຈະໄປສູ່ວັດດອນຊິງຊູ ເພາະວ່າຕອນນີ້ລຸງຫຼ້າກຳລັງກິນເຝີຢູ່. ເຮົາກະຢູ່ຖ້າເພິ່ນກ່ອນເນາະ ໄປນຳກັນ ເພາະວ່າຖ້ຽວເຮືອນີ້ເພິ່ນຈະອອກເປັນໄລຍະໄລຍະໄປເນາະ. ຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດ. ສອງເດີ. ເທົ່າໃດນີ້? ເນາະ ອັນນັ້ນເຮືອເພິ່ນ ເຮືອເພິ່ນຂ້າມແລ້ວເນາະ ຈະໄປສູ່ທ່າວັດ. ນີ້ເປັນບ່ອນທ່າເຮືອເນາະທຸກຄົນ. ຖ່າຍບັນຍາກາດທຸກຄົນໄດ້ເບິ່ງນຳກັນເນາະ. ວັດດອນຊິງຊູ ເມືອງສີໂຄດຕະບອງເນາະ ນະຄອນຫຼວງວຽງຈັນ. ດອນຊິງຊູຈະບໍ່ຢູ່ພຸ້ນແລ້ວເນາະ. ເຮົາເຫັນເປັນຕໍໃຫຍ່ໆຫັ້ນ ແມ່ນຂອບເຂດບໍລິເວນຂອງດອນຊິງຊູແລ້ວເນາະ ໃຫຍ່ໆຫັ້ນ. ບັນຍາກາດຢູ່ທີ່ທ່າເຮືອເນາະ. ໄປ ເຮົາໄປຖ້າທາງລຸ່ມນຳກັນເນາະທຸກຄົນ. ເຮົາເປັນເຖົ້າເປັນແກ່ ເປັນພໍ່ເປັນແມ່ຊິຈ້ະ ແມ່ຕາຍເດ້ຊັ້ນນະ. ບ້ານຫ້ອງກໍມີແຕ່ອີ່ຄອນ ອັນຜູ້ສາວທີ່ລາວມັກ 28 ປີ ເງິນຕັ້ງ 40 50 ລ້ານບາດເນາະ ລາວກໍຊື້ລົດເປັນຂອງຂວັນ ລົດໃຫ້ເຂີຍ ລົດລູກລາວ ຟໍຈູເນີລຸ້ນໃໝ່. ຕອນນີ້ບ່າວຄຳກໍຈະລົງໄປທ່າເຮືອຢູ່ທີ່ດ້ານລຸ່ມແລ້ວເນາະ. ທາງລົງກໍຈະຄ່ອນຂ້າງຊັນໄດ້ໜ້ອຍໜຶ່ງເນາະ ແຕ່ກໍຈະພາທຸກຄົນເດີນທາງໄປເນາະ ໄປເບິ່ງນຳກັນ. ທີ່ຈິງມາປະມານສອງສາມເທື່ອແລ້ວເນາະ ແຕ່ວ່າບໍ່ໄດ້ຖ່າຍຫຍັງໃຫ້ທຸກຄົນເບິ່ງຈິງຈັງຫັ້ນນະ. ມື້ນີ້ເລີຍຄິດວ່າຈະໄປຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ ເນື່ອງຈາກນ້ຳກໍບໍ່ສູງຫຼາຍ ບັນຍາກາດກໍດີເນາະ. ນະ ປິ່ນກ້ອງໜ້າໃຫ້ທຸກຄົນໄດ້ເບິ່ງ. ທາງລົງກໍຈະເປັນປະມານນີ້ນະທຸກຄົນເນາະ ທາງລົງໄປສູ່ທ່າເຮືອວັດດອນຊິງຊູເນາະ. ບັນຍາກາດຕອນນີ້ທ້ອງຟ້າປອດໂປ່ງເນາະ ມີເມກໜ້ອຍໜຶ່ງ. ນີ້ຈະແມ່ນບ່ອນທ່າເຮືອເນາະ ອັນນີ້ແມ່ນບ່ອນເຮືອເກັບກູ້ໄມ້ຕ່າງໆເນາະ. ທາງເທິງແມ່ນສາລາເນາະ ບ່ອນຊື້ປີ້ ບ່ອນຝາກລົດ. ເດີນທາງໄປນຳກັນທຸກຄົນ ຕິດຕາມໄປນຳກັນເລີຍ. ເຂົ້າມາດ້ານລຸ່ມກໍຈະເປັນປະມານນີ້ເນາະ ມີຂົວໄມ້ນ້ອຍໆ ໃຫ້ທຸກຄົນໄດ້ຍ່າງເນາະ ຍ່າງຂ້າມມາ. ຈະມີຫ້ອງນ້ຳເນາະ ຫ້ອງນ້ຳ ມີຈັກເຮືອ ແພໂຕນີ້ນີ້ແມ່ນເຄື່ອນໄຫວໄດ້ເດ້ເນາະ ຂັບໄດ້ ວ່າຊັ້ນຊະ. ຄັນຄົນຫຼາຍນີ້ຂຶ້ນແພໂຕນີ້ນີ້ກໍໄປກໍສະບາຍຄືກັນ. ທີ່ຈິງເພິ່ນຈະຂາຍປີ້ຢູ່ນີ້ແຫຼະເນາະ ແຕ່ວ່າປັດຈຸບັນນີ້ເພິ່ນຍ້າຍໄປທາງເທິງແລ້ວເນາະ. ອັນນີ້ບ່ອນນັ່ງຖ້າ ນັ່ງຫຼິ້ນຖ້າເນາະທຸກຄົນ. ດຽວຖ້າເຮືອມາ ແລ້ວກໍຖ້າລຸງຫຼ້າມາ ເຮົາກໍຈະເດີນທາງໄປທີ່ວັດດອນຊິງຊູ. ມາຕິດຕາມນຳກັນເນາະວ່າວັດດອນຊິງຊູຈະມີຫຍັງແດ່ ໄປຊົມນຳກັນເນາະທຸກຄົນເນາະ. ບັນຍາກາດດີຫຼາຍມື້ນີ້ເນາະທຸກຄົນ. ຕອນນີ້ກໍນັ່ງຖ້າເຮືອຢູ່ເນາະ ເຮືອເພິ່ນກຳລັງມາ ແລະ ຫຼັງຈາກຄົນເຕັມແລ້ວ ເພິ່ນກໍຈຶ່ງຊິໄດ້ອອກເນາະ. ເນາະ ບໍລິເວນບັນຍາກາດນີ້ກໍມີຄົນຫາປາແດ່ເນາະ ຢູ່ໃນກຳຊ້າຍມືຫັ້ນ. ອັນນີ້ທຸກຄົນໄດ້ເຫັນເນາະ ຊົມທຸກທ່ານໄດ້ເບິ່ງນຳກັນເນາະ ເປັນຄົນຫາປາ. ອັນນີ້ມັນກະແມ່ນເຮືອທີ່ຈະມາຮັບເຮົາ. ເຮືອໂດຍສານໄປກັບນີ້ ຕາມທີ່ເຮົາຖາມເພິ່ນນີ້ແມ່ນຄົນໜຶ່ງ 25,000 ກີບນະທຸກຄົນ. ຈະຂຶ້ນເຮືອບໍລິເວນທ່າຫຼັງຕະຫຼາດເກົ້າລ້ຽວນີ້ເນາະ. ເພິ່ນຮ້ອງວ່າທ່າເຮືອໄປດອນຊິງຊູດເນາະທຸກຄົນ. ຜູ້ໂດຍສານກໍຫຼາຍສົມຄວນເດ້ເນາະ. ທຸກຄົນຖ້າເບິ່ງນຳກັນເນາະ ວ່າເປັນຈັ່ງໃດ. ເຮືອກໍຈະບັນຈຸໄດ້ປະມານ 25 ຄົນ 30 ຄົນເນາະ ປະມານນີ້ ບໍ່ເຕັມບໍ່ເກີນນີ້ເນາະ ເພາະເພິ່ນກໍຈະໃຫ້ເສື້ອຊູຊີບເນາະ. ຈຳກັດເລື່ອງຂອງນ້ຳໜັກ ແລະ ຜູ້ໂດຍສານແດ່. ເພິ່ນຈະມີການໝູນວຽນເນາະ ຂອງຜູ້ໂດຍສານໄປເລື້ອຍໆ. ສົມມຸດທິດນີ້ບ້ານນີ້ອອກ, ທິດໜ້າກໍບ້ານອື່ນອອກເນາະ, ຈະເປັນປະມານນີ້ ເຮືອໂດຍສານ. ດອນຊິງຊູນີ້ເປັນວັດທີ່ວ່າປະຊາຊົນໃຫ້ການນັບຖືເນາະ ຫຼາຍພໍສົມຄວນເດ້ເນາະ ເພາະວ່າຫຼັງຈາກທີ່ເພິ່ນເປີດດອນມາໃໝ່ນີ້ ກໍມີປະຊາຊົນໃຫ້ຄວາມສົນໃຈມາທ່ອງທ່ຽວ ມາສັກກາລະບູຊາຫຍັງຕ່າງໆເນາະ. ທຸກຄົນໄປເບິ່ງນຳກັນ. ອັນນີ້ແມ່ນເຮືອທຽບທ່າແລ້ວເນາະ ທັງໄປທັງກັບເດີ ຄົນໜຶ່ງ 25,000 ກີບ. ນີ້ເພິ່ນກໍຈະມອດຈັກແລ້ວເນາະ ຂີ່ເຂົ້າຝັ່ງ. ເນາະ ອີກປະມານເຄິ່ງຊົ່ວໂມງ ມັນກໍຈະມີເຮືອອອກໄປທີ່ດອນຊິງຊູເນາະ. ຕອນນີ້ເຮົາກໍລໍຖ້າຢູ່ ເພາະວ່າຈະເປັນເຮືອໝູນວຽນ ຝັ່ງນັ້ນມາ ຕົວນີ້ໄປ ໝູນວຽນກັນໄປກັບຈັ່ງຊີ້ເນາະ. ດຽວໄປນຳກັນເນາະທຸກຄົນເນາະ ພໍ້ກັນເນາະ. ເຮົາຈະມາເລົ່າປະຫວັດຂອງດອນຊິງຊູສູ່ຟັງໜ້ອຍໜຶ່ງເນາະ. ດອນຊິງຊູນີ້ແມ່ນຂໍ້ພິພາດເນາະ ຂອງປະເທດລະຫວ່າງລາວ ແລະ ໄທເນາະ. ແຕ່ວ່າເນື່ອງຈາກສົນທິສັນຍາຂອງສະຫຍາມ ແລະ ຝຣັ່ງເສດນີ້ ກໍເລີຍມີການຕັດແບ່ງເນາະ ເກາະດອນບໍລິເວນນ້ຳຂອງນີ້ ໃຫ້ຂຶ້ນກັບຝຣັ່ງເສດເນາະ ເລີຍກາຍເປັນຂອງລາວມາປັດຈຸບັນ. ແຕ່ທັງນີ້ທັງນັ້ນເນາະ ດອນຢູ່ກາງນ້ຳຂອງກໍບໍ່ແມ່ນຂອງລາວທັງໝົດເນາະ ຈະປະກອບດ້ວຍສອງສາມດອນ ຈະຂຶ້ນກັບຂອງຝັ່ງໄທ. ທາງທິດໃຕ້ນີ້ຈະເປັນດອນແຕງດອນຕ່ຳປະມານນີ້ເນາະ ອັນນັ້ນກໍຈະຂຶ້ນກັບຝັ່ງໄທ ແລະ ທາງນະຄອນພະນົມເນາະ ໜ້າຈະເປັນດອນປາແດກ ຫຼື ດອນຈັກຢ່າງນີ້ເນາະ ກໍຂຶ້ນກັບທາງຝັ່ງໄທ. ກໍເລີຍຕົກມາເປັນຂອງລາວຈົນຮອດປັດຈຸບັນນີ້ເນາະ. ດອນຊິງຊູນີ້ຖືວ່າເປັນດອນໃຫຍ່ສຸດແລ້ວເນາະ ໃນບໍລິເວນນ້ຳຂອງໃນວຽງຈັນນີ້ເນາະ. ຕໍ່ໄປກໍຈະແມ່ນດອນຈັນເນາະ ແຕ່ດອນຈັນອາດຈະບໍ່ກວ້າງບໍ່ສູງເທົ່າດອນຊິງຊູເນາະ. ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ. ນີ້ແມ່ນປະຫວັດຄ່າວໆເນາະ ປະຫວັດຄ່າວໆກ່ຽວກັບດອນຊິງຊູ. ບັນຍາກາດດີຫຼາຍເນາະ ຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ. ຕອນນີ້ເຮືອກໍມາທຽບທ່າໜຶ່ງລຳ ສອງລຳ ແລະ ສາມລຳ ຈະຈອດຢັ່ງຢາຍກັນຢູ່ບໍລິເວນນີ້ເນາະ. ເຮືອທຸກໂຕຈະມີນຳເບີ ຄືເຮົາຊີ້ໃຫ້ທ່ານເບິ່ງເນາະ. ນຄ ນີ້ອາດຈະແມ່ນໂຕຫຍໍ້ຂອງນະຄອນຫຼວງ, ສຄ ອາດຈະແມ່ນສີໄຄເນາະ, ເຮືອນະຄອນຫຼວງປະຈຳສີໄຄ ໝາຍເລກ 35 ຫຍັງຈະເປັນປະມານນີ້ເນາະ. ເພື່ອຈະຮູ້ວ່າ ເຮືອລຳນີ້ແລ່ນຢູ່ເຂດນີ້ເດີ ເສຍພາສີໃຫ້ເຂດນີ້ເນາະ ຈະເປັນປະມານນີ້. ຂ້າມຈາກດອນຊິງຊູໄປກໍຈະເປັນຝັ່ງໄທເນາະ ຂຶ້ນກັບຈັງຫວັດໜອງຄາຍ. ອໍ ອັນນີ້ກໍເຈີເນັດໄອດອລເຮົາເນາະ. ໂອ້ ມາພໍ້ກັນອີກແລ້ວມື້ນີ້ ລຸງຫຼ້າ. ສະບາຍດີ FC ລຸງຫຼ້າເອີຍ. ສະບາຍດີເດີແມ່. ມາ ຫາກະເຄີຍມາ ມາຜູ້ດຽວເວີຍ. ໂອ້ ລຸງຫຼ້າກໍມາຕະຫຼອດເນາະ. ຮູ້ສຶກວ່າລຸງຫຼ້ານີ້ໄປເກັ່ງອີ່ຫຼີເນາະ. ເນາະ ດຽວເຮົາຈະຂ້າມເຮືອໄປດອນຊິງຊູແລ້ວເນາະ. ພໍ້ກັນທຸກຄົນ. ຮືອຫຼາຍລຳແຮງ ໜຶ່ງ ສອງ ສາມ ແລ້ວມາສີ່ຢູ່ລຳໃກ້ໆເອງເນາະ. ມາເບິ່ງນຳກັນວ່າເຮືອລຳໃດຈະຂ້າມໄປກ່ອນ. ພໍ້ກັນແລ້ວທຸກຄົນເນາະ ທີ່ດອນຊຽງຊູແດນງາມ. ອ້າວ ຕອນນີ້ລຸງຫຼ້າເພິ່ນກໍພ້ອມແລ້ວເນາະ ເພິ່ນຮ້ອງເຮົາມາແລ້ວ. ອ່ະ ດຽວເດີນທາງໄປນຳກັນເນາະ ວັດດອນຊຽງຊູ. ຊູ ຜູ້ໃດກໍມາເບິ່ງເຮົາຢູ່ນີ້ເນາະ. ເຮົາຊິຢູ່ທາງໜ້າ ທາງຫຼັງກໍຊິໂພດໆ ສຽງຈັກເຮືອນີ້. ອ່ະ ລີ້ຮົ່ມກ່ອນ ຈຶ່ງວ່າກັນເນາະ. ເຮືອມັນກໍຈັກລົດໃຫຍ່ຈົບເຈືອເດ້ເນາະ. ພ້ອມແລ້ວເນາະ ພໍ້ກັນທີ່ວັດດອນຊຽງຊູທຸກຄົນ. ນີ້ລຸງຫຼ້າກໍນຳໜ້າພາທາງເນາະ ເປັນຫົວໜ້າໃຫຍ່. ໄປແລ້ວເດີ ພໍ້ກັນດອນຊຽງຊູເດີ. ໄປ ໄປ ໄປ. ເນາະ ທ່າເຮືອຈະຢູ່ທາງໜ້າພຸ້ນນະທຸກຄົນ ແຕ່ວ່າຕອນນີ້ສຽງໂຄດແຮງ. ຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດປັດຈຸບັນນີ້ເນາະ VIP ສຸດເນາະມື້ນີ້ ຈັດໄປສອງຄົນກັບລຸງຫຼ້າເນາະທຸກຄົນ. ຝາກກົດໄລກົດຕິດຕາມຊ່ອງຊາຍຊວນລຸງຄຳ ບ່າວຄຳພາທ່ຽວທຸກຄົນເດີ. ດຽວພາໄປທ່ຽວອີກເນາະ ຕິດຕາມກັນເລີຍ. ເອົາ ຕອນນີ້ເຮົາກໍຮອດທ່າເຮືອເນາະ ທ່າເຮືອຂອງວັດດອນຊຽງຊູແລ້ວ. ຢາກໃຫ້ທຸກຄົນລຸກເບິ່ງເນາະ ຕອນນີ້ເມື່ອຍຢູ່. ອາກາດດີເນາະມື້ນີ້. ອັນນັ້ນໜ້າຈະເປັນນ້ຳປະປາເກົ້າລ້ຽວເນາະ ສະຖານີນ້ຳປະປາ. ທາງໜ້າກໍຈະເປັນວັດດອນຈັນ ອີ່ຫຍັງ ດອນຈັນພາເລດເນາະ ໂຮງແຮມດອນຈັນ. ຮອດແລ້ວເນາະ ທ່າເຮືອວັດດອນຊຽງຊູ. ຄູບາກໍມາຫຼາຍເນາະ ນັກທ່ອງທ່ຽວກໍມາຫຼາຍ. ບັນຍາກາດດີເນາະທຸກຄົນເນາະ ຖ່າຍໃຫ້ທຸກຄົນໄດ້ເບິ່ງ. ນີ້ກໍຈະມີຄູບາ ມີນັກທ່ອງທ່ຽວມາຫຼາຍພໍສົມຄວນເນາະ. ເພາະວ່າຊາວນະຄອນຫຼວງວຽງຈັນເພິ່ນຕ່າງກໍໃຫ້ຄວາມສົນໃຈ ເພາະວ່າທຸກຄົນຕ່າງກໍມາຂໍພອນນຳຫຼວງປູ່ພະຍານາກເນາະ. ດຽວເຮົາໄປເບິ່ງນຳກັນວ່າທາງເທິງຊິຕ່າງຈາກຊຸດກ່ອນທີ່ລຸງຫຼ້າມາບໍ່. ຄັນຖ້າຜູ້ໃດຢາກມາ ຜູ້ໃດຢາກເບິ່ງຄລິບແລ້ວນີ້ກະກົດລິງຂ້າງໆນີ້ເນາະ. ໄປເລີຍ ເນາະ ທີ່ລູກຫຼານໄດ້ກ່າວໄປກັນແລ້ວນັ້ນເນາະ. ເອົາ ໄປນຳກັນຕໍ່ເຮົານະ. ອັນນີ້ກໍເປັນເມືອງສີໂຄດຕະບອງເນາະ. ໄປ ພົບກັນອັນເທິງນະພວກເຮົາ ໄປ. ໂອ້ ລຸງຫຼ້າເພິ່ນມາແລ້ວເນາະ. ຝາກກົດໄລກົດຕິດຕາມເດີ ຊ່ອງບ່າວຄຳພາທ່ຽວເດີເຈົ້າເດີ. ນີ້ເຮົາຈະເດີນທາງຕໍ່ທຸກຄົນເນາະ ພາທຸກຄົນເບິ່ງບັນຍາກາດທີ່ວັດດອນຊິງຊູໃນປັດຈຸບັນນີ້ເປັນຈັ່ງໃດເນາະ. ຈະມີຮ້ານຂາຍເຄື່ອງ ມີຮອດຫອຍນາງລົມ ຮອດດອນຊິງຊູນີ້. ໂອ້ ມີຮ້ານຂາຍຕຳບັກຫຸ່ງເນາະ ຊື້ລູກຊີ້ນ ຂາຍເປັບຊີ ຊາ ກາເຟ ໝົກເມິກ ໝາກກອກ ໝາກກ້ວຍ ຊຸບປອກ ຊຸບຜັກ ຫຍັງຕ່າງໆ ຄົບເນາະ. ເປັນຕາແຊບບໍ່ ໝາກກ້ວຍ ໃຫ້ທຸກຄົນໄດ້ເບິ່ງບັນຍາກາດ. ມີບ່ອນນັ່ງຫຼິ້ນນັ່ງກິນເນາະ ມີລົດຊາເລ້ງໃຫ້ພາທຸກຄົນທ່ຽວນຳຊະ ເປັນປະມານນີ້. ໄປເນາະທຸກຄົນ ພໍ້ກັນທີ່ວັດດອນຊິງຊູເນາະ. ນີ້ບໍລິເວນດ້ານໜ້າເນາະ ຈະມີຕົ້ນຟາງແດງຕ່າງໆ ສອງສາມຕົ້ນ. ໃນດ້ານຂວາຈະເປັນເຮືອນເກົ່າເນາະ ເຮືອນບູຮານ ແຕ່ປັດຈຸບັນນີ້ກໍຖືກປ່ອຍຮ້າງປະໄວ້ແລ້ວເນາະ. ອັນນີ້ເພິ່ນກໍຂາຍສັງຄະທານ ຂາຍດອກໝອກດອກໄມ້ເນາະ. ນີ້ເຮົາກໍຮອດວັດປະຕູໂຂງດອນຊິງຊູແລ້ວເນາະ ຈະມີຮູບຂັນ ມີຮູບໃບລານເນາະ ມີຮູບພະຍານາກ. ຖ້າເຫັນບັນຍາກາດແບບນີ້ ສະແດງວ່າທ່ານຮອດວັດດອນຊິງຊູແລ້ວ. ດຽວຈະພາທຸກຄົນຍ່າງເຂົ້າໄປເບິ່ງທາງດ້ານໃນເນາະ ວ່າເປັນຈັ່ງໃດ ຫຼັງຈາກເຮົາມາ 4-5 ເດືອນກ່ອນ ຫຼືວ່າຄັ້ງກ່ອນນີ້ເນາະ. ມາເບິ່ງວ່າທາງໃນຈະເປັນຈັ່ງໃດ ບັນຍາກາດຈະດີຄືເກົ່າບໍ່ ຫຼືວ່າມີຫຍັງງາມຂຶ້ນບໍ່ເນາະ. ຕິດຕາມໄປນຳກັນເລີຍທຸກຄົນ. ໄປ ລຸງຫຼ້າເພິ່ນກໍຖ້າສຳພາດແມ່ຄ້າຢູ່. ມາ ເຂົ້າມາກໍຈະເຈີປ່າໜໍ່ໄມ້ເນາະ ມີຕົ້ນໝາກກ້ວຍ ມີອີ່ຫຍັງຫຼາຍຢ່າງເລີຍແຫຼະ. ນີ້ ກົກລຳໄຍກໍມີ. ສະຫຼຸບແມ່ນດອນຊິງຊູນີ້ອຸດົມເລີຍເນາະ ອຸດົມສົມບູນ ມີແນວຢູ່ແນວກິນຫຼາຍຢ່າງເລີຍແຫຼະເນາະ. ຕົ້ນໝາກມ່ວງກໍມີ ຕົ້ນຊຳຊາກໍມີເນາະ. ດຽວພາທຸກຄົນຍ່າງຊົມກັນເນາະ ເປັນຈັ່ງໃດ ຕິດຕາມນຳກັນ. ແມ່ຕູ້ເພິ່ນກໍຂາຍບັກເບັງ ຂາຍຕົ້ນດອກເຜິ້ງຫຍັງຢູ່. ສະບາຍດີແມ່ຕູ້. ຖ່າຍວິດີໂອເດີ ໂຄສະນາ ບາງເທື່ອມີຄົນມາທ່ອງທ່ຽວນຳກັນ. ແມ່ນ ຂາຍບັກເບັງ ຂາຍພະຍານາກເນາະ ຂາຍຫຼາຍຢ່າງ ຫຼາຍຢ່າງຢູ່. ໝາກກ້ວຍນີ້ກໍແມ່ນ ແມ່ຕູ້ເພິ່ນວ່ານະ ໝາກກ້ວຍນີ້ກໍແມ່ນ ແມ່ນເບິດຫັ້ນລະ. ກິນມາຊິຟຣີເດີພີ່ນ້ອງ ຢູ່ໃສກໍໄດ້. ແມ່ນບໍ່ ແມ່ຕູ້ເພິ່ນເຊີນຊວນ. ບ້ານດອນເຮົາກໍມີອັນເຄື່ອງຂາຍ ຊຸອັນຊຸແນວ. ໂດຍ ແມ່ຕູ້ໄທບ້ານໃດເກາະ? ໄທບ້ານດອນ. ບ້ານດອນຢູ່ໃສແມ່? ຢູ່ນີ້ເລີຍບໍ່? ແມ່ຕູ້ພຸ້ນ ໄປຄ້າຍທະຫານພຸ້ນ. ຢູ່ວະ ຢູ່ດອນຊິງຊູນີ້ຕິ? ເພິ່ນຮ້ອງບ້ານດອນ. ເອີ ແຕ່ກີ້ແມ່ຕູ້ກໍລ້ຽວມາເຮັດສວນຢູ່ນີ້ແລ້ວມາຢູ່ເລີຍ. ໂອ້ ໂດຍໆ ແມ່ຕູ້ ໄດ້ຫຼາຍປີແລ້ວເດ້ ເກືອບ 10 ກວ່າປີແລ້ວ. ຕອນນັ້ນມີວັດແລ້ວແມ່ຕູ້? ເອີ ມີແຕ່ດົນວັດຫັ້ນ. ໂອ້ ມີແຕ່ດົນແລ້ວຫວາ? ເອີ ແຕ່ວ່າເພິ່ນຫັ້ນບໍ່ມີຜູ້ໃດມາສັກກາລະບູຊາ. ໂອ້ 75 ເພິ່ນມາເຮັດ. ໂອ້ ປີ 75 ປົດປ່ອຍພຸ້ນ. ເອີ ປົດປ່ອຍແລ້ວເພິ່ນມາ. ໂອ້ ໂດຍ ໆ ປີ 75 ແມ່ຕູ້ກໍມາເຮັດສວນ. ໂດຍ ສະບາຍດີແມ່ຕູ້. ເຈົ້າ. ແມ່ຕູ້ຢູ່ນີ້ເລີຍແມ່ນບໍ່ນີ້? ບ້ານຢູ່ນີ້ເລີຍຫວາ ຫຼືວ່າຢູ່ຟາກເມືອງນັ້ນ? ຢູ່ຟາກພຸ້ນ ແຕ່ວ່າມາຢູ່ພີ້. ມາຢູ່ສວນ ມາຢູ່ນຳສວນນຳຫຍັງແລ້ວກໍ ເນາະ ມີດອກເຜິ້ງ. ແມ່ຕູ້ຢູ່ໃນຫົວ ໂອ້ ໂພໃຫຍ່ເດີ ສວນແມ່ຕູ້ນະ. ໂອ້ ຕົ້ນໂພໃຫຍ່ ຕົ້ນໂພໃຫຍ່. ມີໝາກກ້ວຍບໍ່? ມີລະບໍ່ນີ້? ມີພະຍານາກເນາະ ສວຍງາມ. ຂາຍແຕ່ເຊົ້າມື້ນີ້ ປິດຈັກໂມງ ປິດຮ້ານນີ້ ຊິປິດແລ້ວວະນີ້? ໂອ້ ເບິ່ງພາຍທົ່ງນີ້ກຽມແລ້ວນີ້ນະ. ກຽມ ແຕ່ວ່າຊຸມື້ຄ່ຳ ແມ່ນບໍ່ 6 ໂມງ 5 ໂມງຍັງເມືອ. ມື້ນີ້ ເປັນນຳມື້ນີ້ອັນນັ້ນນ້ອຍບໍ່? ມື້ນີ້ບໍ່ ຄົນມານ້ອຍບໍ່? ອັນຫຼານສາວໂທມາຢາກໃຫ້ເມືອ. ໂອ້ ເຂົາເຈົ້າເຮັດວຽກ ມີວຽກໜ້ອຍໜຶ່ງ. ເມືອຂ້າມຟາກບໍ່ແມ່ຕູ້? ຂ້າມໄປພຸ້ນລະ. ອໍ ເຈົ້ານີ້ລະເມືອນີ້. ໂອ້ ເອີ ຖ້ຽວສຸດທ້າຍຈັກໂມງແມ່? 5 ໂມງ. 5 ໂມງວັນສຸດທ້າຍ. ຈັກໂມງແລ້ວ? 3 ໂມງປາຍໜ້ອຍໜຶ່ງ. ເອີ ເຮົາຍ່າງເລາະກ່ອນແມ່ຕູ້. ໂດຍໆ ຕຽມໄວ້ ສ່ວນແມ່ຕູ້ຢູ່ຫັ້ນເດີ ກົກໂພໃຫຍ່ເດີ. ໂດຍໆ ຄ້າຍທະຫານນະແມ່ນເນາະ. ໂອ້ ໂດຍໆ ແມ່ນະ ພາທຸກຄົນມາເລາະເບິ່ງຕື່ມ. ແມ່ຕູ້ເພິ່ນເວົ້າວ່າເສັ້ນທາງດອນຊິງຊູນີ້ມີສາມເສັ້ນເນາະ. ອັນນີ້ແມ່ນເສັ້ນກາງ ແລະມີເສັ້ນລຸ່ມ ແລະມີເສັ້ນເທິງ. ເປັນເລກສູນຜ່າເຄິ່ງວ່າຊັ້ນຊະ. ເພາະວ່າເຮັດທາງຍ້ອນຫຍັງ? ຍ້ອນວ່າເປັນກັນເຈື່ອນອ້ອມດອນເນາະ. ແຕ່ປັດຈຸບັນນີ້ກໍເລີຍໂຈະແລ້ວ ເພາະວ່າມີໂຄວິດໂຄຫຍັງແລ້ວ ເພິ່ນຍັງບໍ່ໄດ້ສືບຕໍ່ໂຄງການຢູ່ເນາະ ວ່າຊັ້ນຊະ. ຢູ່ດອນນີ້ກໍມີເຄື່ອງປູກຂອງຝັງຕ່າງໆເນາະ ຈະຂາຍຜັກ ຂາຍໝີ່ ຂາຍຜັກກາດ ບັກຫຸ່ງ ຂາຍດອກໄມ້ຕ່າງໆເນາະ. ສະບາຍດີ. ມີນ້ຳມີໃນມາເຄນຄູບາຫຍັງເນາະ ມີປ່ອຍນົກປ່ອຍເອີຍ ຄ່ອນຂ້າງຄົບເລີຍເນາະ. ເນາະ ມີໝາກເຂືອ ຫົວສີໄຄ ຜັກຫຍັງຕ່າງໆຄົບ. ທຳມະຊາດນີ້. ອໍ ເຈົ້າຮ້ອງນົກຫຍັງອະເຈົ້ານີ້? ອັນນີ້ນົກກະປີກ. ໂອ້. ເນາະ ຟັງສຽງນົກຮ້ອງ ຈໍແຈ ຈໍແຈເນາະ. ກິນເຂົ້າເກັ່ງເດ້ນີ້ ເວລາເຂົາກ່ຽວເຂົ້ານະ ໄປຊອກກິນເຂົ້າຜູ້ອື່ນ. ມີ QR code ອີກເນາະ ໃຜບໍ່ມີເງິນສົດກໍມາສະແກນຈ່າຍໄດ້. ແມ່ນ ເພິ່ນໄປເກັ່ງ ເພິ່ນໄປໄລ່ເພິ່ນເລີຍ. ອ່ະ ໄປຕໍ່ນຳກັນເນາະ. ໃຜມາຫຼິ້ນກໍຢາກຊື້ແນວເມືອແກງມາຫຍັງກໍຄົບຢູ່ນີ້ເນາະ ຜັກກາດ ດອກບັກອຶຫຍັງຕ່າງໆ ໜໍ່ໝອກໜໍ່ໄມ້ຄົບເນາະ. ໄປຕໍ່ນຳກັນທຸກຄົນ. ຟິງ ເນາະ ຍ່າງຂຶ້ນມາກໍຈະເປັນສິມເນາະ ເປັນສິມເປັນຫຍັງ ມີຕົ້ນມະຂາມ ມີຕົ້ນພູດ່າງສະຫຼູຕ່າງໆເນາະ. ເດ້ ຕົ້ນພູດ່າງ. ມັກວັດດອນຊິງຊູເດ້ເນາະ ເພິ່ນຈັດການໄດ້ດີ. ເປັນຫຍັງຄືວ່າຊັ້ນ? ເພິ່ນຈະເອົາແມ່ນຫຍັງ ປະຊາຊົນເນາະ ບໍລິເວນເຂດນີ້ ມີສິດມາຂາຍເຄື່ອງເນາະ ເງິນກໍຈະໝູນວຽນຢູ່ນີ້ ເຮັດໃຫ້ເສດຖະກິດຢູ່ໃນນີ້ເຕີບໂຕ ວ່າຊັ້ນຊະເນາະ. ປ້າຍກະແລັມບໍ່ ປ້າຍຫຍັງດອກ. ນີ້ພາທຸກຄົນຍ່າງຂຶ້ນສິມເນາະ ເບິ່ງສິມວັດດອນຊິງຊູ. ສິມນີ້ກະງົດງາມເດ້ເນາະທຸກຄົນ. ຖ່າຍທຸກຄົນໄດ້ເບິ່ງ ເພິ່ນຂຽນເລີຍວ່າ ຜູ້ຍິງຫ້າມເຂົ້າສິມເດັດຂາດເນາະ ປ້າຍແດງເບິ່ງເຈິງ. ດຽວພາທຸກຄົນເຂົ້າໄປທາງດ້ານໃນເນາະ ເບິ່ງວ່າພາຍໃນສິມວັດດອນຊິງຊູຈະເປັນຈັ່ງໃດເນາະ ໄປນຳກັນ. ຟິງເນາະ ເຂົ້າມານີ້ ໂອ້ ເຢັນສະບາຍຂະໜາດ ມີພະພຸດທະຮູບ ມີຂັນບູຊາກາບໄຫວ້ຕ່າງໆເນາະ. ສວຍງາມເນາະທຸກຄົນ ອາກາດເຢັນຮົ່ມລື່ນ. ສາທຸ ສາທຸເດີ ມື້ນີ້ເອົາບຸນມາຝາກທຸກຄົນເນາະ ຮ່ວມເດີນທາງນຳບ່າວຄຳ ພາທຸກຄົນມາເບິ່ງ ມາຮອດມາເຖິງວັດດອນຊິງຊູແລ້ວເດີເນາະ. ບັນຍາກາດ ມີພະເກົ່າແກ່ນີ້ເນາະ ມີພະບາງ ພະຫຍັງຕ່າງໆ ປະດິດສະຖານຕາມຄວາມເຊື່ອເນາະ ໃຫ້ທຸກຄົນໄດ້ສັກກາລະບູຊານຳກັນ. ອ່ະ ດຽວພາທຸກຄົນຍ່າງໄປດ້ານນອກເນາະ. ບັນຍາກາດດ້ານໃນກໍຈະເປັນປະມານນີ້ ດຽວຈະແພນກ້ອງໃຫ້ທຸກຄົນໄດ້ເບິ່ງ ມີລາຍບານປະຕູຕ່າງໆ ສວຍງາມ. ຫ້ອງນີ້ກໍປະມານຂະໜາດ 3.5 ຄູນຫຍັງຈັກຢ່າງເນາະ ຫຼືວ່າ 4 ຄູນຫຍັງຈັກຢ່າງ. ນີ້ແມ່ນທາງດ້ານນອກເນາະ ອອກຈາກສິມມາ ຖ້າລ້ຽວຂວາກໍຈະແມ່ນຫໍແຈກເນາະ ເປັນສຸກ ເປັນສາລາ ເປັນບ່ອນນອນ ບ່ອນຫຍັງຕ່າງໆ. ຍ່າງມາດ້ານຂ້າງກໍຈະເປັນຮູບປັ້ນພະຍານາກເນາະ ພະຍານາກ ມີພະນາກປົກເນາະ ພະນາກປົກ. ທາງຂ້າງນີ້ສ່ອງເຂົ້າສິມນີ້ໄດ້ເນາະ ສ່ອງສອດກັນ. ວັດນີ້ດັ່ງທີ່ແມ່ຕູ້ເພິ່ນເວົ້າແຫຼະເນາະ ສ້າງຂຶ້ນປີ 1975 ສະໄໝແມ່ຕູ້ເພິ່ນເປັນເດັກນ້ອຍ ເປັນແຊເປັນສາວພຸ້ນແຫຼະເນາະ. ນີ້ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ. ນີ້ແມ່ນດ້ານຂ້າງ ຈະມີບ່ອນສ່ຽມຊີເນາະ ມີບ່ອນຕີຄ້ອງຕີກອງ ມີບ່ອນສັກກາລະບູຊາ ຢູ່ບໍລິເວນນີ້ເນາະ. ຖ້າຈະຍ່າງອ້ອມພາທຸກຄົນໄດ້ເບິ່ງໜ້ອຍໜຶ່ງ. ສະບາຍດີ. ອັນນີ້ເພິ່ນຮ້ອງຫໍຫຍັງເນາະເຈົ້ານີ້? ອັນນີ້ຫໍປູ່ນະຄະລາດ. ໂອ້ ອັນນີ້ແມ່ນຮູຫຍັງເຈົ້າ? ອັນນ້ຳສ້າງ. ໂອ້ ນ້ຳສ້າງເກົ່າບໍ? ນ້ຳສ້າງເກົ່າ. ໂອ້ ໂດຍໆ ສັງເກດຄົນຈະມາບະມາບົນມາຂໍພອນຢູ່ນີ້ເນາະທຸກຄົນເນາະ. ໂດຍ ຈະມີການຖວາຍຮູບປອກຮູບປັ້ນຫຍັງຕ່າງໆຂອງປູ່ພະຍານາກເພິ່ນນະຢູ່ນີ້ເນາະ. ນ້ຳແດງນ້ຳຂຽວ ຄອນເຊັບເພິ່ນເລີຍ. ດຽວພາທຸກຄົນຍ່າງອ້ອມໄປທາງດ້ານຂ້າງເບິ່ງນ້ຳສ້າງເກົ່າເນາະ ສວຍງາມ. ເພາະວ່າເຮົາມາຫຼາຍປີກ່ອນນີ້ ເພິ່ນກໍຈະປ້ອນເງິນປ້ອນຫຍັງລົງໄປທາງນ້ຳສ້າງຫັ້ນເນາະ. ໄປເບິ່ງນຳກັນທຸກຄົນ. ຕົວນີ້ກໍຈະເປັນບ່ອນຂໍພອນຄືກັນເນາະທຸກຄົນ. ພາທຸກຄົນຍ່າງອ້ອມກັນ. ເຫັນບໍ່? ຕົວນີ້ແມ່ນຕົ້ນພູດ່າງ ຂຶ້ນງົດງາມຕະການຕາຫຼາຍເນາະທຸກຄົນ. ສວຍງາມເນາະທຸກຄົນ ງຽບສະຫງົບ ດັ່ງທີ່ເຮົາເວົ້າໄປໃນຄລິບຜ່ານມາແລ້ວເນາະ ວ່າວັດດອນຊິງຊູນີ້ເປັນວັດໜຶ່ງທີ່ວ່າມີຄວາມສະຫງົບ ແລະ ດອນຊິງຊູນີ້ຫ່າງຈາກວຽງຈັນບໍ່ຫຼາຍເດ້ເນາະ ແຕ່ເວົ້າເລື່ອງຂອງວິຖີຊີວິດນີ້ແມ່ນແຕກຕ່າງກັນແບບ ພິກຝ່າມືໄດ້ເລີຍເນາະ. ຢູ່ນີ້ຈະສະຫງົບ ບັນຍາກາດຄືເຂດຊົນນະບົດເນາະ ຂອງ ສປປ ລາວ. ນີ້ ທາງເສັ້ນນີ້ແມ່ນເສັ້ນກາງເນາະ ທີ່ຈະໄປສູ່ຫົວດອນ ໄປສູ່ທ່າບັກຫັ້ນ. ທາງຈະມີສາມເສັ້ນ ຄືດັ່ງບ່າວຄຳກ່າວວ່າເດ້ເນາະ. ພາທຸກຄົນມາສ່ອງເບິ່ງຫໍແຈກໜ້ອຍໜຶ່ງເນາະ. ນີ້ມັນຈະຂຽນໃສ່ວ່າ ວັດນາກໄຊຍາລາມ. ມາກໍຈະເຈີເຈົ້າຖິ່ນເນາະ ນອນເລຍຂາເລຍແຂ້ງຢູ່ນີ້. ເນາະ ດ້ານໃນກໍຈະເປັນບ່ອນຖວາຍກອງບຸນເນາະ ແຕ້ມຮູບຫຍັງຕ່າງໆ ມີພັດລົມ ມີພະພຸດທະຮູບ ສວຍງາມເນາະ. ຊູມໃຫ້ທຸກຄົນໄດ້ເບິ່ງ ຟິງເນາະ ພະພຸດທະຮູບປະຈຳວັດດອນຊິງຊູ. ດຽວນີ້ບ່າວຄຳກໍຈະພາທຸກຄົນໄປເບິ່ງນ້ຳສ້າງເນາະ. ບ່ອນເບິ່ງຢູ່ດອນຊິງຊູນີ້ແມ່ນຫຼາຍອີ່ຫຼີເລີຍເນາະ. ມັນຈະມີໂຕວັດແດ່ ຈະມີນ້ຳສ້າງແດ່ ຈະມີປ້າຍຖ່າຍຮູບ. ດຽວພາທຸກຄົນຍ່າງເລາະເບິ່ງບັນຍາກາດປັດຈຸບັນທີ່ວັດດອນຊິງຊູເນາະ. ຕອນນີ້ທ້າຍປີ 2022 ແລ້ວເດີ. ກໍເລີຍພາທຸກຄົນມາເບິ່ງອັນບັນຍາກາດກ່ອນ ວ່າຈະເປັນຈັ່ງໃດວັດດອນຊິງຊູນີ້. ຢ່າລືມເນາະ ຝາກທຸກຄົນກົດໄລ ກົດຕິດຕາມ ກົດ Subscribe ເປັນກຳລັງໃຈໃຫ້ທາງບ່າວຄຳໄດ້ຖ່າຍຄລິບໃໝ່ໆໃຫ້ທຸກຄົນໄດ້ເບິ່ງເນາະ. ມາເບິ່ງບ່ອນຖ່າຍຮູບຂອງວັດດອນຊິງຊູເນາະ. ເພິ່ນຈະຂຽນໃສ່ວ່າວັດພະຍານາກດອນຊິງຊູ. ຕົ້ນໄມ້ກໍຈະງາມດີເນາະ. ຕົ້ນໄມ້ໃດທີ່ລົ້ມ ຫຼືວ່າຫຍັງ ເພິ່ນກໍຈະເອົາມາເຮັດໃຫ້ເກີດປະໂຫຍດສູງສຸດວ່າຊັ້ນຊະເນາະ. ນີ້ຈະເປັນໂຕະຕັ່ງ ຈະເປັນບ່ອນນັ່ງ ຈະເປັນປ້າຍຫຍັງຕ່າງໆເນາະທຸກຄົນ. ສວຍງາມຕະການຕາ. ນີ້ໂຕວັດເນາະ ບໍລິເວນອ້ອມຮອບນີ້ແມ່ນຂຶ້ນກັບວັດດອນຊິງຊູໝົດເລີຍເນາະທຸກຄົນເນາະ. ດຽວໄປເບິ່ງນ້ຳສ້າງກັນທຸກຄົນເນາະ ພາທຸກຄົນໄປເບິ່ງນ້ຳສ້າງ ນ້ຳສ້າງວັດດອນຊິງຊູ. ນ້ຳສ້າງເກົ່າແກ່ເພິ່ນວ່າຊັ້ນຊະ. ກ້ອງເຮົາກໍຢາກຫຼາຍເດ້ເນາະ. ສວຍງາມງຽບສະຫງົບເນາະ. ຜູ້ໃດມັກຄວາມສວຍງາມ ຄວາມງຽບສະຫງົບ ບັນຍາກາດດີ ຮົ່ມລື່ນ ຂໍເຊີນທຸກຄົນມາໄດ້ທີ່ວັດດອນຊິງຊູແດນງາມແຫ່ງນີ້ເນາະທຸກຄົນ. ດຽວໄປເບິ່ງນ້ຳສ້າງນຳກັນ. ໂຕວັດນີ້ເບິ່ງເຫັນເດັ່ນສະຫງ່າເນາະ ເດັ່ນສະຫງ່າອີ່ຫຼີ. ຖືວ່າວັດນີ້ພັດທະນາໄວເນາະປີນີ້ ຫຼັງຈາກເຮົາມາຊ່ວງຕົ້ນປີນີ້ຍັງບໍ່ທັນມີຫຍັງແບບວ່າເຕັມທີ່ປານນີ້ ມາຮອດປັດຈຸບັນນີ້ຖືວ່າພັດທະນາໄວ ໄວອີ່ຫຼີ. ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ນ້ຳສ້າງນີ້ເພິ່ນຈະສ້າງແນວກວ້າງໃນປີ 2003 ເນາະ ເພິ່ນຂຽນໃສ່ ແຕ່ປະຫວັດນີ້ມັນດົນແລ້ວເນາະ. ຖ່າຍຄວາມສູງໃຫ້ທຸກຄົນໄດ້ເບິ່ງ. ວ້າວເນາະ ໂຄດເລິກ. ບັນຍາກາດເນາະ ຊູມເບິ່ງນຳກັນ. ນີ້ທີ່ນ້ຳສ້າງຂອງວັດດອນຊິງຊູທຸກຄົນ ໄດ້ຢູ່ເນາະ ປະມານ 20 ປາຍ 30 ແມັດເນາະທຸກຄົນ. ຍັງບໍ່ຮູ້ວ່າລະດັບນ້ຳຫັ້ນຈະເລິກເຂົ້າໄປອີກຈັກແມັດໃນລຸ່ມເນາະ. ບ່າວຄຳນີ້ຍັງວ່າຢ້ານຄວາມສູງເດ້ເນາະ ກໍເລີຍບໍ່ໄດ້ສ່ອງຈິງຈັງໃຫ້ທຸກຄົນໄດ້ເບິ່ງນຳກັນ. ງາມຫຼາຍ ຮູບປັ້ນພະຍານາກ. ໄປ ດຽວພາທຸກຄົນຍ່າງເລາະເບິ່ງຕື່ມເລັກນ້ອຍ. ນີ້ກໍແມ່ນບັນຍາກາດເນາະ ລວມໆ ວັດດອນຊິງຊູ. ອັນນັ້ນກໍຈະແມ່ນໄມ້ຊຳຊາທີ່ຫັກຫຍັງລົງມາ ແລ້ວເພິ່ນກໍຈະຕັດໃຊ້ປະໂຫຍດຕ່າງໆ ໃຫ້ເກີດປະໂຫຍດສູງສຸດວ່າຊັ້ນຊະ. ນີ້ເພິ່ນຈະຮ້ອງວ່າຮູພະຍານາກອີ່ຫຍັງຈັກຢ່າງເນາະ. ຈະມີການຕີຄ້ອງຕີກອງ ມີການຖວາຍດອກໄມ້ທູບທຽນ. ຂໍເຊີນທຸກຄົນມາທ່ຽວມາຊົມວັດດອນຊິງຊູເດ້ເນາະ. ຄ່າເຮືອກໍ 25,000 ກີບ ທັງໄປແລະກັບເນາະ. ຄັນຊິວ່າແລ້ວກໍແມ່ນໄປ 12,500 ມາ 12,500 ຖືວ່າຖືກຫຼາຍເນາະ. ຄັນຕີເປັນເງິນບາດກໍແມ່ນປະມານ 50 ບາດເທົ່ານັ້ນເນາະ ບໍ່ແພງ. ນີ້ຕົ້ນພູດ່າງ ສວຍງາມ ຊິເປັນທອງຄຳແລ້ວເນາະ ເຫຼືອງໆ ໜ້ອຍໜຶ່ງ. ຖືວ່າມີອາຍຸຫຼາຍປີພໍສົມຄວນເນາະ ເບິ່ງຈາກການໄຕ່ຫຍັງຂຶ້ນແລ້ວ. ຂອບໃຈທຸກຄົນທີ່ຕາມຮັບຊົມເນາະ. ຝາກທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີ ເປັນກຳລັງໃຈໃຫ້ທາງບ່າວຄຳໄດ້ສ້າງສັນຄລິບໃໝ່ໆ ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ບ່າວຄຳກໍເມື່ອຍເດ້ເນາະ. ຄັນຖ້າມີຄົນກົດໄລກົດຕິດຕາມນີ້ ກໍຈະເປັນກຳລັງໃຈພາທຸກຄົນໄປທ່ຽວເລື້ອຍໆ. ປັດຈຸບັນນີ້ຍອດວິວຍັງບໍ່ຂຶ້ນເລີຍເນາະ ຈະຂໍກຳລັງໃຈທຸກຄົນກົດໄລກົດຕິດຕາມໄວ້ທຸກຄົນເນາະ. ດຽວພາທຸກຄົນຍ່າງເລາະຕື່ມເນາະ. ພໍ້ກັນ.